เราก็สั่งห้าม ยกเว้นประเทศลาว นอกจากความเป็นบ้านพี่เมืองน้อง เราก็ต้องรักษา ກໍຕ້ອງຂໍຂອບຄຸນທາງຝັ່ງໄທທີ່ວ່າແບບຍື່ນມືເຂົ້າມາຊ່ວຍທາງຝັ່ງລາວເຮົາໃນຕອນນີ້ເນາະທຸກຄົນ ຕອນທີ່ພົບບັນຫາ. ແມ່ນ ກໍຄືຖ້າຝັ່ງໄທບໍ່ສົ່ງນ້ຳມັນໃຫ້ລາວ ກໍຄືທາງຝັ່ງລາວເຮົາແຍ່ເລີຍກໍວ່າໄດ້ເນາະທຸກຄົນເນາະ. ຮູ້ສຶກດີໃຈເດ້ທຸກຄົນ ຫຼັງຈາກທີ່ແບບເຮົາມາພົບວິກິດຈັ່ງຊີ້ນະ ແລ້ວບັດນີ້ລະເພິ່ນກໍ ເພິ່ນຍັງຍື່ນມືເຂົ້າມາຊ່ວຍ ຍາມທີ່ເຮົາລຳບາກຈັ່ງຊີ້ນະ ຍັງສົ່ງນ້ຳມັນໃຫ້ເຮົາປົກກະຕິ. ແຕ່ວ່າປະເທດອື່ນເພິ່ນບໍ່ໄດ້ສົ່ງເນາະ ສົ່ງແຕ່ປະເທດລາວເຮົາປະເທດດຽວພີ່ນ້ອງ. ຟັງຄຳນີ້ແລ້ວກໍຮູ້ສຶກແບບ ໂອ້ ໃຈຟູເລີຍພີ່ນ້ອງ. ແມ່ນ ເຮົາເພິ່ງພາເພິ່ນ ເພິ່ນເພິ່ງພາເຮົາຈັ່ງຊີ້ນະ. ກໍຄືບ້ານພີ່ເມືອງນ້ອງ ຄືເຮົາວ່າຈັ່ງຊີ້ນະທຸກຄົນເນາະ. ສະບາຍດີພີ່ນ້ອງ ສະຫວັດດີ FC ເບິດທຸກຄົນເດີ. ຕອນນີ້ເນາະທຸກຄົນ ນ້ອງວອມກັບນ້ອງຢູກໍຄືຊິພາກັນມາເອົາພາສປອດເນາະ ຫຼັງຈາກທີ່ເພິ່ນໄດ້ນັດເຮົາໄວ້ວ່າວັນທີ 26 ໄດ້ພາສປອດເນາະ. ກໍຕອນນີ້ກໍຄືຜ່ານໄປຫຼາຍມື້ເຕີບເນາະທຸກຄົນເນາະ ຈາກວ່າເຮົາພາກັນໄປທ່ຽວມາເນາະ ຫາກັນກັບມາແຕ່ທາງຝັ່ງໄທ ແມ່ນວ່າຕອນນີ້ກໍຄືຮອດກຳນົດທີ່ຊິພາກັນໄປເອົາແລ້ວ. ປ້າ ຖືວ່າໂຊກດີເດ້ເນາະ ກັບມາປຶບໄດ້ປັບໂລດ. ແມ່ນ ບໍ່ໂຊກດີປານໃດແຫຼະ ຈົນວ່າກາຍມື້ມາແລ້ວຈັ່ງມາເອົາ. ກຳນົດມາເອົາວັນທີ 26 ອັນນີ້ຜ່ານມາ 3-4 ມື້ແລ້ວທຸກຄົນ ຫາກໍໄດ້ຊິມາເອົາເນາະ. ໄປທຸກຄົນໄປເບິ່ງກັນວ່າເຮົາຊິໄດ້ບໍ່ເນາະ ເພາະວ່າກາຍມື້ເດ້ ປົກກະຕິເພິ່ນນັດເອົາ 26 ລະໄດ້ ແລ້ວມື້ນີ້ນັດຈົນວ່າກາຍທີ່ ມາເດືອນໃໝ່ລະ ກາຍທີສອງທີສາມມາແລ້ວທຸກຄົນ. ໄປ ຕອນນີ້ເຮົາກໍຄືຊິພາກັນໄປເອົາພາສປອດເຮົາ ຕອນນີ້ເຮົາມາຈອດລົດໄວ້ ມາຝາກລົດ ໄວ້ທຸກຄົນ. ດູລົດດ້ວຍ ລົດມາ. ຄົນມາເຮັດພາສປອດຫຼາຍ ເນາະ ເຕັມສອງທາງ. ຢ່າຟ້າວໄປ ລົດທາງຫຼັງ ທາງຂ້າງມາ ຫຍັບໃຫ້ເພິ່ນໄປໜ້ອຍໜຶ່ງ. ມື້ນີ້ວັນພຸດແລ້ວເດ້ເນາະ ລົດຍັງບໍ່ໄດ້ຫຼາຍ. ຄົນມາເຮັດພາສປອດຫຼາຍ. ມາມື້ວັນ ເຮົາກໍມາມື້ວັນພຸດ. ໂອ້ ຄົນແໜ້ນ. ໂອ້ ບໍ່ໄດ້ຂ້າມມື້ນີ້ນະ. ໄປກໍໄມ່ບອກກັນເລີຍເນາະ. ຄົນບໍ່ຕຳເງືອກຢູ່. ປ້າ ຄົນໂຄດຫຼາຍ ຄົນໂຄດຫຼາຍ. ຄົນມາເອົາອັນທີ່ຍັງບໍ່ເຫັນ ແຕ່ວ່າຄົນມາເຮັດພາສປອດນັ້ນຫຼາຍຄົນ ເບິ່ງແມ ຄົນບັກຫຼາຍໆ. ຕາຍ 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 ນຶກວ່າຊິບໍ່ມີຄົນ. ຍັງມີຢູ່ຕິ. ຕອນນີ້ກໍຄືພາກັນໄປເອົາອັນ ໃບນັດ ໃບນັດຫັ້ນໄປປ້ອນໃສ່ກະຕ່າ ແລ້ວກໍມານັ່ງລໍຖ້າໃຫ້ເພິ່ນຮ້ອງເອົາລາຍຊື່. ຄົນຫຼາຍເນາະ ຫຼາຍແຮງ ຫຼາຍວ່າ. ຖ່າຍບັນຍາກາດໃຫ້ເບິ່ງແລ້ວຫວາ. ອັນຕອນເຊົ້າວ່າຫຼາຍ ແລ້ວເຮົາມາເອົາ ພັດຕອນແລງຫຼາຍອີກ. ຕອນແລງພັດມື້ນີ້ບໍ່ຄ່ອຍມີເນາະ ຕອນແລງມື້ນີ້ງຽບເລີຍ. ແຕ່ວ່າມີຫຼາຍເລີຍ. ໜ້າຈະມີຫຼາຍແລ້ວ ແຕ່ວ່າເພິ່ນຖືກສຳພາດ ແລ້ວເພິ່ນໄປລຽນຄິວຢູ່ເນາະ. ຄືກະເລີຍ ອັນນີ້ມື້ມານັດ ນັດມາເອົາຝາກນີ້ນະ ຝາກນັ້ນມັນຖືກສຳພາດມື້ນີ້. ຮ້ອງລາຍຊື່ມື້ກີ້ເດ້ ເພິ່ນຮ້ອງລາຍຊື່ ແລ້ວກໍຕໍ່ແຖວໄປເອົາ ບັດນັ້ນຜູ້ໃດຖືກໄປເອົາຫັ້ນນະ. ໂອ້ ໄດ້ໄວຢູ່ຊັ້ນເນາະ. ໄດ້ໄວວ່າຊັ້ນ ບໍ່ແມ່ນເຂົາເຈົ້າມາ ແຕ່ວ່າລາຍຊື່ເຮົາຍັງບໍ່ທັນມີປານນີ້ກໍ ເຂົາເຈົ້າຍັງບໍ່ຈັບອອກໄປຈາກກະຕ່າເດ້ເນາະ. ເພິ່ນມາຈັກຊົ່ວໂມງນີ້ເພິ່ນຈຶ່ງໄດ້ລະ. ເດ້ ມັນສາມາດເອົາໃຫ້ກັນໄດ້ໃດ໋. ແມ່ນຫວາ? ແມ່ນເດ້ ຜູ້ອັນນີ້ເອົາສອງອັນ. ມັນກະຍ່າງໄປເມື່ອກີ້ ມັນກະຍ່າງເອົາໃຫ້ກູເລີຍເນາະ. ໄດ້ ມັນພາໄປຕໍ່ແຖວໄວ້ນັ້ນ. ດຣ. ລິດ ແກ່ນທະວົງ ເຊີນຟອງສຸສີ. ນີ້ ກໍໄທ ນາມສະກຸນຫຍັງວະ? ບໍ່ແມ່ນຕິບໍ? ວົງຄືກັນເດ້. ດຽວລໍຖ້າຮອດຄິວເຮົາ. ຢ່າວ່າໄດ້ໝົດ ຈັບກະຕ່າອອກມານະ. ຮອດໝູລະ ຮອດເຮົາລະໝູໝົດຕິ. ຂີ້ມາດ ຂີ້ມາດແທ້ ໂຄດຂີ້ມາດເລີຍ. ໂຊງເດ້ ຫົວໂຊງບໍ່ໄດ້ ໂຊງຂະຫຍາມບໍ່ໄດ້ ຖ່າຍບໍ່ໄດ້ຊິເຫຍ. ເອົາແລ້ວຍ່າງເນຍ ລືມໄປເດ້ວ່ານຸ່ງສິ້ນນະ ມັນບໍ່ຍົວະເຍຍຢູ່ ຍ່າງໄປແລ້ວ ເອົ້າ ສິ້ນກູຄືຕົກກອງ. ຕອນນີ້ເຮົາກະໄດ້ແລ້ວເນາະພີ່ນ້ອງ ພາສປອດ ກໍຄືເອົາໃຫ້ນ້ອງຢູ່ພ້ອມກັນເລີຍ. ນ້ອງຢູ່ກໍຍ່າງໄປຕໍ່ແຖວ ໄປຊອກ ຊອກ ມຶງຊອກແທ້ຊອກວ່າຢູ່ ໄປລັດຄິວເພິ່ນອີກເລີຍ. ມຶງລຽນໄປກັບເພິ່ນເລີຍນະ. ຢູ່ໄປໃສວະ ຢູ່ໄປໃສວະ? ກູເຫັນມຶງຢູ່ ມຶງຫຼຽວເບິ່ງຊິຢູ່ ວ່າມັນຫຼຽວເບິ່ງກັນເດີວະ. ໃສ່ຕາແນມໄປແຕ່ລະຄົນ ໄປເຫັນມຶງ. ເອົາ ພີ່ນ້ອງ ດຽວເຮົາກໍຊິກັບເຮືອນກ່ອນເນາະ. ອັນນີ້ເຮົາກໍໄດ້ພາສປອດລະ ດຽວເກັບໄວ້ ຊິໄດ້ໄປທ່ຽວປະເທດໄທພີ່ນ້ອງ ໄປທ່ຽວກຸງເທບເນາະ. ຝັນໄດ໋ ເພິ່ນຝັນໄປ ເພິ່ນຝັນໄປກ່ອນ ຍັງບໍ່ທັນໄດ້ໄປ ແຕ່ເພິ່ນຝັນໄປກ່ອນ. ມີພີ່ໆ FC ບອກວ່າ ເຫັນນ້ອງແຝດໄປທຳພາສປອດ ພີ່ເດົາໄດ້ເລີຍວ່ານ້ອງແຝດຈະໄປທ່ຽວກຸງເທບ ໄປແນ່ນອນທຸກຄົນ. ແຕ່ວ່າບໍ່ຮູ້ມື້ໃດ. ຄຳນີ້ມາອີກລະ. ພາສປອດເຮົາກໍໄດ້ແລ້ວເນາະພີ່ນ້ອງ ແຕ່ວ່າເຮົາໄປເຊັນເອກະສານ ເຮົາບໍ່ໄດ້ໃຊ້ພາສປອດ. ແມ່ນ ເພິ່ນບໍ່ໃຫ້ໃຊ້ພາສປອດ ບໍ່ໃຫ້ໃຊ້ອັນປຶ້ມຜ່ານແດນ ໃຫ້ແຕ່ເຮັດໃບຜ່ານແດນເອົາ. ແມ່ນ ໄປພີ່ນ້ອງ ດຽວເຮົາກັບເຮືອນກ່ອນເນາະ. ຍັງຕື່ນໄດ້ປົກກະຕິແລ້ວເນາະ. ມື້ວານນີ້ແມ່ນເປີດເລີຍນະ ແບບນີ້ນະ ມື້ນີ້ເປີດປົກກະຕິລະ. ນ້ຳມັນມາປົກກະຕິລະ ປ້ຳໃດກໍເປີດໝົດລະ. ພີ່ນ້ອງ ຕອນນີ້ເຮົາສອງຄົນກໍພາກັນໄປເອົາພາສປອດມາແລ້ວເດີເນາະ. ກໍຕົກໃຈກັບຮູບຢູ່ໃນພາສປອດພີ່ນ້ອງ ຈົນຊອກຮູບບໍ່ເຫັນ ແລ້ວກໍບໍ່ຈື່ຮອດໜ້າຕົວເອງສອງຄົນວ່າອັນນີ້ແມ່ນໃຜ ຄົນນີ້ຄືໃຜ ແລະຄົນນີ້ຄືໃຜ. ເພິ່ນວ່າ ໂອ້ໂຫ ຖ່າຍຮູບແບບໄມ່ບອກກັນເລີຍ. ແຕ່ກໍດີໃຈເນາະ ນ້ອງອົມເນາະ ເຮົາກໍເຮັດພາສປອດແລ້ວ ແລ້ວກໍມີແຕ່ວາງແຜນກັນວ່າຈະໄປທ່ຽວໄທມື້ໃດເນາະທຸກຄົນເນາະ. ແມ່ນ ແຕ່ກໍຍັງບໍ່ແນ່ນອນວ່າຈະໄດ້ໄປໄວຫຼືໄປຊ້າເນາະທຸກຄົນເນາະ ກໍລໍຕິດຕາມເບິ່ງອີກເທື່ອໜຶ່ງເດີເນາະ. ໂອເຄທຸກຄົນ ກໍຄືມື້ນີ້ຫັ້ນນະ ເຮົາຂີ່ລົດໄປເນາະ ນ້ອງບົມເນາະ ເຮົາກະໄດ້ເຫັນປ້ຳນ້ຳມັນຫຼາຍປ້ຳ ກໍຄືເປີດເປັນປົກກະຕິລະຕອນນີ້ເນາະທຸກຄົນ ຫຼັງຈາກທີ່ທຸກຄົນໄດ້ເຫັນຂ່າວສອງສາມມື້ມາເນາະ ນ້ອງບົມເນາະ. ແມ່ນ ວ່າປະເທດລາວກໍຄືພົບວິກິດໃຫຍ່ເລີຍກໍວ່າໄດ້ເນາະ ເປັນນ້ຳມັນຂາດແຄນ ເພາະວ່າ ແມ່ນ ຊາວລາວເຮົາກໍເຫັນຖະແຫຼງຂ່າວຈາກທາງຝັ່ງໄທເນາະ ວ່າຈະງົດສົ່ງນ້ຳມັນເຂົ້າລາວເນາະທຸກຄົນເນາະ. ຫຼັງຈາກນັ້ນຊາວລາວເຮົາກໍຄືພາກັນແຕກຕື່ນ ພາກັນໄປຊື້ນ້ຳມັນ ຕຸນນ້ຳມັນໄວ້ ເນື່ອງຈາກວ່າຢ້ານພົບວິກິດຕອນ 2019 ຄືເກົ່າຫັ້ນນະທຸກຄົນ ນ້ຳມັນບໍ່ມີຫັ້ນນະ. ໂອ້ໂຫ ເຮັດໃຫ້ແບບລົດຕິດເປັນແຖວ ຄົນລຽນເຕັມປ້ຳນ້ຳມັນ. ແມ່ນ ຄົນຍອມຕໍ່ແຖວກັນເປັນຊົ່ວໂມງ 2 ຊົ່ວໂມງເພື່ອເຕີມນ້ຳມັນພີ່ນ້ອງ. ແມ່ນ ແລ້ວກະແບບທັງລົດຕິດ ທັງວ່າອີ່ຫຍັງແຫຼະເນາະ ສາລະພັດຫຼາຍອັນພັນແນວແຫຼະ ຊ່ວງມື້ສອງສາມມື້ຫຼັງມານະພີ່ນ້ອງ. ແມ່ນ ແລ້ວຈົນເຮັດໃຫ້ປ້ຳນ້ຳມັນທຸກປ້ຳໄດ້ປິດລົງ ຍ້ອນວ່ານ້ຳມັນໝົດພີ່ນ້ອງເອີຍ. ແມ່ນ ເຖິງວ່າປະເທດລາວເຮົາຊິປະກາດວ່ານ້ຳມັນພຽງພໍໃຊ້ຢູ່ເນາະ ບໍ່ໃຫ້ຊາວລາວເຮົາຕື່ນຕົກ ແມ່ນ ຕື່ນຕົກໃຈຫັ້ນນະ. ແມ່ນ ກະໄດ້ເຮັດໃຫ້ຊາວລາວເຮົາກະບໍ່ເຊື່ອໃຈເນາະທຸກຄົນ ເພາະວ່າມັນຢ້ານເກີດແບບວິກິດ 2019 ຫັ້ນເດເນາະ. ກໍເລີຍພາກັນໄປຕຸນນ້ຳມັນ ຈົນວ່າຂາດແຄນນ້ຳມັນ. ແມ່ນ ເຮົາ ທັງພາກເໜືອພາກໃຕ້ທົ່ວປະເທດລາວເຮົາວ່າກະໄດ້ ເນາະ ໄປໝົດເລີຍພີ່ນ້ອງ. ນ້ຳມັນຂາດໝົດເລີຍ. ໜຶ່ງໃນນັ້ນກໍມີສອງຄົນເຮົາເນາະ ທີ່ໄປຕຸນນ້ຳມັນ. ເອົາ ຢ່າເວົ້າແຮງແມ່ ເພິ່ນວ່າເພິ່ນຫ້າມໃຫ້ຕຸນໄວ້ ເດ້. ໂອ້ ມີ FC ກໍແນະນຳມາຫຼາຍ ບອກໃຫ້ໃສ່ອີ່ຫຍັງເກາະ ຕຸກອີ່ຫຍັງເກາະ ເພິ່ນວ່າອັນຫຍັງກໍ ອັນ ຕຸກອີ່ຫຍັງເກາະ ທີ່ບໍ່ຮູ້ ທີ່ຖາມນ້ອງຢູ່ຫັ້ນນະ. ເພິ່ນຫ້າມບໍ່ໃຫ້ໃສ່ຕຸກນ້ຳອັດລົມ ອັດລົມ ແລ້ວກໍຕຸກນ້ຳກິນຊີ້ທຸກຄົນ ມັນເຮັດໃຫ້ ຕຸກນ້ຳອັນຫຍັງສັກຢ່າງແຫຼະ ພີ່ FC ກອນແລນ ຄອນແລນ ອີ່ຫຍັງນີ້ແຫຼະທຸກຄົນ. ກໍຮອດເວົ້າບັດນີ້ ອັນແຫຼະທຸກຄົນ ແຕ່ເຮົາກໍບໍ່ໄດ້ມີເດ້ ມັນສະຖານະການສຸກເສີນເນາະທຸກຄົນເນາະ. ແມ່ນ ຫຼັງຈາກເຮົາມີອີ່ຫຍັງເຮົາກໍເອົາອັນນັ້ນໄປ ຊີ້ນະ. ຫຼັງຈາກນັ້ນກໍຄືປິດໄດ້ມື້ໜຶ່ງບໍ ມື້ວານນີ້ນະ ໄປເລາະຊື້ນ້ຳມັນກໍຄືບໍ່ມີເນາະທຸກຄົນ ບໍ່ມີຄືເກົ່າ ມື້ວານນະ ປິດໝົດທຸກປ້ຳ. ຈົນມາຮອດມື້ນີ້ກໍເຫັນເປີດເປັນປົກກະຕິທຸກປ້ຳລະ. ແມ່ນ ເລີ່ມປົກກະຕິລະ ເນື່ອງຈາກວ່າເຮົາເຫັນຂ່າວເນາະທຸກຄົນເນາະ ກໍຄືຊາວລາວແຫ່ດີໃຈເລີຍກໍວ່າໄດ້ເລີຍ. ກໍຕ້ອງຂໍຂອບຄຸນທາງຝັ່ງໄທອີກແຫຼະເນາະ ນ້ອງບົມເນາະ ກໍຕ້ອງຂໍຂອບຄຸນທາງຝັ່ງໄທທີ່ວ່າແບບຍື່ນມືເຂົ້າມາຊ່ວຍທາງຝັ່ງລາວເຮົາໃນຕອນນີ້ເນາະທຸກຄົນ. ຕອນທີ່ພົບບັນຫາ. ແມ່ນ ກໍຄືຖ້າຝັ່ງໄທບໍ່ສົ່ງນ້ຳມັນໃຫ້ລາວ ກໍຄືທາງຝັ່ງລາວເຮົາແຍ່ເລີຍກໍວ່າໄດ້ເນາະທຸກຄົນເນາະ. ກໍຕອນນັ້ນບາງປ້ຳທີ່ບໍ່ປິດກໍສວຍໂອກາດຂຶ້ນຄ່ານ້ຳມັນຂຶ້ນທຸກຄົນ. ແມ່ນ ປ້າ ຕອນນີ້ກໍຄືມື້ນີ້ນ້ຳມັນຂຶ້ນໄດ໋ ຂຶ້ນ 6 ໂມງເຊົ້າ. ມື້ເຊົ້ານີ້ເຫັນປະກາດວ່າປັບນ້ຳມັນຂຶ້ນ ຫຼັງຈາກທີ່ນ້ຳມັນນະ ໄດ້ຮັບນ້ຳມັນມາຈາກທາງຝັ່ງໄທໃນຊຸດນີ້ນະ. ແລ້ວທຸກຄົນ ດຽວຊິມາອ່ານອັນນີ້ໃຫ້ຟັງ ກໍຄືເປັນຂ່າວດີສຸດເລີຍທຸກຄົນ ກໍຄືວ່າມີການຖະແຫຼງຂ່າວຈາກທາງຝັ່ງໄທເນາະ ກໍຄືທ່ານນາຍົກລັດຖະມົນຕີ ຫຼື ທ່ານອະນຸທິນນັ້ນເອງເນາະ ເພິ່ນວ່າຫ້າມສົ່ງນ້ຳມັນອອກໄປຕ່າງປະເທດ ຍົກເວັ້ນ ສປປ ລາວ ເຊິ່ງເປັນປະເທດບ້ານພີ່ເມືອງນ້ອງຂອງພວກເຮົາ. ປ້າ ໂອ້ຍ ໄດ້ຟັງແບບນີ້ແລ້ວກໍຮູ້ສຶກໃຈຟູລອຍ ແມ່ນ ແບບໃຈລອຍເລີຍນະທຸກຄົນ. ແມ່ນ. ຍົກເວັ້ນ ເພິ່ນວ່າຫ້າມສົ່ງອອກໄປຕ່າງປະເທດນະທຸກຄົນ ຍົກເວັ້ນ ສປປ ລາວ. ໂອ້ ຟັງຈັ່ງຊີ້ແລ້ວຮູ້ສຶກວ່າ ຄືຮູ້ສຶກວ່າດີໃຈແຮງ ເປັນໜຶ່ງໃນປະເທດດຽວເນາະ ທີ່ເພິ່ນຍັງສົ່ງນ້ຳມັນໃຫ້ພີ່ນ້ອງ. ເພາະວ່າຍັງຢືນຢັນສົ່ງນ້ຳມັນໃຫ້ປະເທດລາວປົກກະຕິເນາະທຸກຄົນເນາະ. ນາຍົກລັດຖະມົນຕີໄທຖະແຫຼງ ຍັງສົ່ງນ້ຳມັນໃຫ້ລາວປົກກະຕິ ເນື່ອງຈາກຕ້ອງໄດ້ໃຊ້ໄຟຟ້າຈາກລາວ ແລະ ເປັນບ້ານພີ່ເມືອງນ້ອງກັນ ເພິ່ນວ່າ. ໂອ້ຍ ຟັງແນວນີ້ກໍຮູ້ສຶກດີໃຈເນາະທຸກຄົນເນາະ ເພາະວ່າກໍຄືລາວເຮົາລອດເລີຍກໍວ່າໄດ້ເລີຍເນາະທຸກຄົນເນາະ. ແມ່ນ. ພົບວິກິດຊ່ວງໜຶ່ງກໍຄືຄົນຍາດກັນຊື້ນ້ຳມັນ ຈົນວ່າ ແມ່ນໆ ແບບເຮັດຈັ່ງໃດນ້ຳມັນໝົດລະຈັ່ງຊີ້ນະທຸກຄົນ. ຍັງຄິດງໍຢູ່ວ່າຖ້ານ້ຳມັນບໍ່ມີໃຊ້ ເຮົາຊິເອົາອີ່ຫຍັງແບບໄປວຽກ ຈັ່ງຊີ້ນະ. ຊິບໍ່ໄດ້ໄປຖອຍລົດຖີບໄຟຟ້າມາອີກຄັນໜຶ່ງອີກ. ມີພີ່ໆ FC ວ່າ ພີ່ນະໄປຊື້ຈັກກະຍານແບບຖີບເອົານະພີ່ນ້ອງ ແບບປັ່ນເອົານັ້ນນະ. ແມ່ນ ກໍຄື ກະແບບຮູ້ສຶກດີໃຈໄດ໋ທຸກຄົນ ຫຼັງຈາກທີ່ແບບເຮົາມາພົບວິກິດຈັ່ງຊີ້ນະ ລະແບບນີ້ລະເພິ່ນກໍ ເພິ່ນຍັງຍື່ນມືເຂົ້າມາຊ່ວຍ ຍາມທີ່ເຮົາລຳບາກຈັ່ງຊີ້ນະ. ຍັງສົ່ງນ້ຳມັນໃຫ້ເຮົາປົກກະຕິ ແຕ່ວ່າປະເທດອື່ນເພິ່ນບໍ່ໄດ້ສົ່ງເນາະ ສົ່ງແຕ່ປະເທດລາວເຮົາປະເທດດຽວພີ່ນ້ອງ. ຟັງຄຳນີ້ແລ້ວກໍຮູ້ສຶກແບບ ແມ່ນ ໂອ້ ໃຈຟູເລີຍພີ່ນ້ອງ. ແມ່ນ ເຮົາເພິ່ງພາເພິ່ນ ເພິ່ນເພິ່ງພາເຮົາຈັ່ງຊີ້ນະ. ແມ່ນ ກໍຄືບ້ານພີ່ເມືອງນ້ອງ ຄືເຮົາວ່າຈັ່ງຊີ້ນະທຸກຄົນເນາະ. ມາທຸກຄົນ ດຽວເຮົາຊິພາທຸກຄົນມາອ່ານເບິ່ງຄອມເມັນຊາວລາວເຮົາເນາະ ຫຼັງຈາກທີ່ທ່ານນາຍົກລັດຖະມົນຕີໄທໄດ້ຖະແຫຼງຂ່າວວ່າຈະສົ່ງນ້ຳມັນໃຫ້ລາວເປັນປົກກະຕິເນາະ ກໍຄືຄົນລາວເຮົາກໍແຫ່ດີໃຈ ພາກັນດີໃຈວ່າຊັ້ນເນາະທຸກຄົນເນາະ. ດຽວເຮົາຊິມາອ່ານຄອມເມັນໃຫ້ທຸກຄົນຟັງເດີເນາະ. ກໍຄືເພິ່ນໄດ້ຄອມເມັນທີແລກເນາະທຸກຄົນ ເພິ່ນກໍໄດ້ວ່າ ຂອບໃຈທ່ານນາຍົກໄທ ແລະ ເຈົ້າຊີວິດໄທ ປະຊາຊົນໄທທີ່ຮັກປະເທດລາວ ເພິ່ນວ່າເນາະ. ໄທລາວບ້ານພີ່ເມືອງນ້ອງ ຮັກແພງກັນໄວ້ເດີ ພີ່ນ້ອງໄທລາວ ເພິ່ນວ່າ. ໂອ້ ອັນນີ້ຄືຄອມເມັນຄົນລາວເຮົາເລີຍໄດ໋ນີ້ນະ. ແມ່ນໆ ສ່ວນຫຼາຍກໍຄືເປັນຄອມເມັນທີ່ແບບຮັກແພງກັນຫຼາຍແຮງເນາະທຸກຄົນເນາະ. ແມ່ນ ອັນນີ້ກໍຄອມເມັນຕໍ່ໄປ ໄທລາວຮັກເດີ ເພິ່ນວ່າເນາະ. ຄອມເມັນຕໍ່ໄປເນາະທຸກຄົນ ຂອບໃຈລັດຖະມົນຕີໄທເດີ ທີ່ບໍ່ຖິ້ມປະເທດລາວ. ຄອມເມັນຕໍ່ໄປເນາະ ໄທຄືເພື່ອນບ້ານເຮົາ ເຮົາຈົ່ງຊ່ວຍກັນຍາມລຳບາກ. ປ້າ ຟັງແລ້ວກໍຮູ້ສຶກດີໃຈເດ້ທຸກຄົນ. ຄອມເມັນຕໍ່ໄປເນາະ ຮັກແພງກັນໄວ້ໄທລາວເອີຍ ເພິ່ນວ່າ. ແມ່ນເນາະພີ່ນ້ອງ. ແລ້ວຄອມເມັນຕໍ່ໄປເນາະ ເພິ່ນກໍວ່າ ຂອບໃຈປະເທດໄທເດີ ທີ່ບໍ່ຖິ້ມພວກເຮົາເນາະ ຍາມທີ່ເຮົາລຳບາກເນາະທຸກຄົນເນາະ. ອັນນີ້ກໍຊິເປັນສຽງດຽວກັນທີ່ເປັນຄອມເມັນທີ່ແບບແຫ່ດີໃຈ ແລ້ວກໍຂອບຄຸນທາງຝັ່ງໄທເນາະ ທີ່ ແມ່ນ ຍື່ນມືເຂົ້າມາຊ່ວຍທາງຝັ່ງລາວເຮົາ ແມ່ນ ໃນຕອນນີ້ທີ່ພົບວິກິດເນາະ ນ້ອງບອມເນາະ. ແມ່ນ ເຮົາສອງຄົນກໍຕ້ອງຂໍຂອບຄຸນທາງຝັ່ງໄທຫຼາຍໆເດີເນາະ ທີ່ຍັງສົ່ງ ບໍ່ວ່າແຕ່ທ່ານນາຍົກລັດຖະມົນຕີ ທ່ານອະນຸທິນນັ້ນແຫຼະເນາະພີ່ນ້ອງ ທຸກທ່ານ ແລ້ວກະເລີຍ ບໍ່ວ່າຈະທຸກໆທ່ານທີ່ເປັນຄົນໄທເນາະ ທີ່ຍື່ນມືເຂົ້າມາຊ່ວຍປະເທດລາວເຮົາເນາະ ທີ່ໃຫ້ພົ້ນວິກິດນ້ຳມັນຂາດແຄນເນາະພີ່ນ້ອງ. ກໍຖືວ່າເປັນຂ່າວດີເລີຍແຫຼະມື້ນີ້ເນາະພີ່ນ້ອງເນາະ. ແມ່ນ ກະມື້ນີ້ກະປະມານນີ້ແຫຼະເນາະທຸກຄົນເນາະ ກໍຄືນ້ຳມັນທາງຝັ່ງລາວເຮົາກະເລີ່ມມາ ກັບມາຂາຍເປັນປົກກະຕິແລ້ວ ເພາະເລີ່ມຊິບໍ່ຂາດແລ້ວທຸກຄົນ. ນອນກະຊິຫຼັບແລ້ວພີ່ນ້ອງ. ແມ່ນ ແຕ່ລະມື້ນີ້ນອນບໍ່ຫຼັບເດ້ ຊິຄິດຢູ່ ໂອ້ ສາກລົດຖີບໄວ້ບໍ່ ລືມໄປບໍ່ມີລົດຖີບ. ກໍຄືຫຼາຍປ້ຳກໍໄດ້ກັບມາຂາຍເປັນປົກກະຕິແລ້ວເນາະ ແມ່ນ ຫຼັງຈາກທີ່ປິດເນາະ ນ້ອງບອມເນາະ ເບິ່ງວ່າກໍຄືນ້ຳມັນຂາດເລີຍ. ແມ່ນ ແຕ່ວ່າແທ້ໄດ້ມື້ວານເນາະ ເຮົາໄປເລາະເບິ່ງແຕ່ລະປ້ຳ ນ້ຳມັນປິດທຸກປ້ຳເລີຍພີ່ນ້ອງ. ກໍຄືພົບວິກິດຄັ້ງນີ້ເນາະ ກໍຄືທາງຝັ່ງລາວກໍຄື ທາງຝັ່ງລາວ ຝັ່ງໄທ ພະມ້າ ແບບຈັ່ງຊີ້ເນາະທຸກຄົນ ກໍຄືພົບວິກິດອັນດຽວກັນໝົດເລີຍ. ແຕ່ທາງຝັ່ງໄທເພິ່ນຍັງ ແບບນ້ຳມັນເພິ່ນກະມີນ້ອຍ ເພິ່ນແຕ່ກະຍັງຢາກສົ່ງໃຫ້ລາວ ເພາະວ່າທາງລາວກໍຄືບ້ານພີ່ເມືອງນ້ອງເນາະ ແບ່ງກັນ ເພິ່ນວ່າຊີ້ເນາະ ລຳບາກກໍລຳບາກດ້ວຍກັນ ຍາມສຸກກໍສຸກໄປດ້ວຍກັນ ເພິ່ນວ່າ. ໂອ້ຍ ຟັງຈັ່ງຊີ້ແລ້ວກໍຮູ້ສຶກດີໃຈເດ້ທຸກຄົນ ກໍຄືແບບເພິ່ນວ່າແຫຼະເນາະ ບ້ານພີ່ເມືອງນ້ອງບໍ່ຖິ້ມກັນຍາມລຳບາກ ຈັ່ງຊີ້ນະທຸກຄົນເນາະ. ໂອເຄເນາະທຸກຄົນ, ຄລິບນີ້ນ້ອງບອມນ້ອງຈູກໍຊິລາທຸກຄົນໄປກ່ອນເດີ້. ໂອ້ ດຽວກ່ອນນ້ອງບອມ ກໍຄືເຮົາອາດຈະລົງຄລິບນີ້ເນາະທຸກຄົນເນາະ ທີ່ທຸກຄົນເຫັນຢູ່ຕອນນີ້ເນາະ ອາດຈະລົງກ່ອນເດີ້ທຸກຄົນ ເນື່ອງຈາກວ່າຄລິບຂອງເຮົາໄປໄທເນາະ ຍັງບໍ່ຈົບເດີ້ພີ່ນ້ອງເດີ້. ແມ່ນ ແຕ່ວ່າເຮົາຢາກອັບເດດສະຖານະການທາງຝັ່ງລາວເຮົາຕອນນີ້ໃຫ້ທຸກຄົນໄດ້ເບິ່ງກ່ອນເນາະ, ອາດຈະລົງຄລິບນີ້ໄປກ່ອນ ກ່ອນທີ່ຄລິບອີກທາງຝັ່ງໄທກໍຄືເຮົາກຳລັງເດີນທາງກັບເນາະ ຫຼັງຈາກໄປທ່ຽວຊຽງຄານເນາະທຸກຄົນ. ແມ່ນ ຄລິບທ່ຽວຊຽງຄານເຮົາຍັງບໍ່ຈົບເດີ້, ຈັ່ງໃດກໍຝາກຕິດຕາມເຮົາໄວ້ເດີ້ທຸກຄົນ. ກໍຄືຕອນກັບນີ້ແຮງມັນກວ່າເກົ່າເນາະທຸກຄົນເນາະ, ຄືແບບລຸ້ນຫຼາຍລຸ້ນ ລຸ້ນ ລຸ້ນ ລຸ້ນໄປອີກ ແບບວ່ານ້ອງບອມນ້ອງຈູຊິຮອດບ້ານບໍ່ທຸກຄົນ. ກໍຄືຄລິບທີ່ເຮົາກັບຈາກໄທຫາ ເຖິງກັບມີນ້ຳຕາເລີຍພີ່ນ້ອງ. ຕ້ອງລໍລຸ້ນຕິດຕາມເຮົາໄວ້ເດີ້. ເດີນທາງເກືອບໝົດມື້ເລີຍພີ່ນ້ອງ. ແມ່ນ ແຕ່ວ່າຄລິບນີ້ເຮົາອາດຈະລົງກ່ອນເດີ້. ເປັນຈັ່ງໃດກໍເປັນກຳລັງໃຈໃຫ້ພີ່ນ້ອງຊາວລາວເຮົາເດີ້ ແລ້ວກໍນ້ອງບອມນ້ອງຈູເດີ້. ກໍຂອບຄຸນທາງຝັ່ງໄທ ແລ້ວກໍພີ່ນ້ອງຊາວໄທຫຼາຍໆເດີ້ ທີ່ບໍ່ຖິ້ມກັນເນາະ ຍາມລຳບາກເນາະທຸກຄົນເນາະ. ສຳລັບຄລິບນີ້ກໍຂໍຂອບໃຈ ແລ້ວກໍຂໍກ່າວຄຳວ່າສະບາຍດີເດີ້ ບາຍບາຍ.